ໄດ້ງານໄວ ເງິນດີດັ່ງໃຈ. ໄດ້ງານຄຸນນະພາບ. ໄດ້ໃຈຂອງຜູ້ຮັບເໝົາໂຕຈິງ. ໄດ້ໃຈນັກທຸລະກິດຕົວຈິງ. ລົດຂຸດຄູໂບຕ້າຄັນທີ່ຖືກໃຈ. ມື້ນີ້ຕຸກຕາຈະພາທຸກທ່ານໄປຕິດຕາມຮັບຊົມຜູ້ທີ່ເພິ່ນໃຊ້ລົດຂຸດຄູໂບຕ້າຕົວຈິງ ວ່າເພິ່ນເຮັດອີ່ຫຍັງແດ່ ແລະ ຈະມີໃຜແດ່ ໄປເບິ່ງພ້ອມກັນເລີຍ. ອັນຄືຈັ່ງຊີ້ນີ້ເພິ່ນເຮັດອີ່ຫຍັງຢູ່ຊັ້ນອ້າຍ? ຂຸດຮ່ອງທຸລຽນ ບໍ່ໃຊ້ແຮງງານຄົນເລີຍ ຄັນດຽວເອົາຢູ່. ລົດຂຸດຄູໂບຕ້າ U55 ປະສິດທິພາບໜ້າວຽກລະວິດໄດ້ດີ ຄ່ອງແຄ້ວດີວຽກນີ້ ປະຢັດນ້ຳມັນ ກຳໄລດີ ຄຸ້ມຄ່າ ຄືນທຶນໄດ້ໄວ ເຈົ້າຂອງທີ່ຖືກໃຈແຮງ ບໍ່ຢາກໃຫ້ໄປໃສອີກ. ຖືກໃຈແມ່ນບໍ່ອ້າຍ? ຖືກໃຈ ຖືກໃຈເຈົ້າຂອງທີ່ເຂົາເລີຍ. ແຕ່ກ່ອນກໍມີລົດດຳຄັນໜຶ່ງເນາະ ເຄີຍວິ່ງດິນວິ່ງຫຍັງໃຫ້ເຂົາເຈົ້າຫັ້ນນະ ແຕ່ວ່າມັນກໍບາງຄັ້ງກໍຈະໄດ້ ບາງຄັ້ງກໍຈະບໍ່ໄດ້ປານໃດ ກໍເລີຍຄິດວ່າຖ້າວ່າເຮົາມີລົດຂຸດເປັນຂອງຕົວເອງນີ້ ມັນຈະຫາເງິນໄດ້ສອງເທົ່າ ເທິງຂຸດເທິງຈົກ ມັນຈະຊິດີກວ່ານະ. ລົດຂຸດຄູໂບຕ້າໃຊ້ງານຫຼາກຫຼາຍເນາະ ເຮັດໄດ້ເບິດ. ງານນີ້ຖືວ່າບໍ່ຢາກວ່າງເລີຍ ຈະມີທຸກມື້ເລີຍ. ລາຍຮັບອ້າຍຫຼາຍປານໃດອ້າຍ? ເດືອນໜຶ່ງກໍປະມານ 40-50 ລ້ານກີບນີ້ແຫຼະ. ໂອ້ ອ້າຍໃຊ້ລົດຂຸດຄູໂບຕ້າຄັນດຽວເລີຍບໍ່? ແມ່ນແລ້ວ ຄັນດຽວຄົບ ຖືວ່າຈົບຢູ່ທີ່ດຽວເລີຍເນາະ. ລົດຂຸດຄູໂບຕ້າ ເອົາມາໃຊ້ປຶບ ຖືວ່າໝົດຫ່ວງ ບໍ່ວ່າເລື່ອງອາໄຫຼ່ ການໃຊ້ງານ ເລື່ອງການເຊີວິດ ແບຣນທີ່ຜະລິດ ເຮົາຕ້ອງການຂອງແບຣນທີ່ດີ ໝັ້ນໃຈຄຸນນະພາບ ເຮົາກໍຈຶ່ງມາຕັດສິນໃຈເລືອກແບຣນຄູໂບຕ້າເຮົານີ້. ລົດບໍ່ມີບັນຫາ ລູກຄ້າກໍຈະຕິດໃຈໃຊ້ບໍລິການເຮົາອີກຫັ້ນນະ. ມັດທັງໃຈລູກຄ້າ ຖືກໃຈແນ່ນອນລູກຄ້າ. ແມ່ນບໍ່? ຖ້າລູກຄ້າໄດ້ໃຊ້ບໍລິການໂດຍທີ່ໃຊ້ລົດຄູໂບຕ້າ ບໍ່ຜິດຫວັງແນ່ນອນ. ລົດຂຸດນ້ອຍຄູໂບຕ້ານີ້ເນາະ ພາຫະນະທີ່ວ່າເໝາະສົມກັບທີ່ໃຊ້ຢູ່ໃນເມືອງ. ໜ້າວຽກໜ້າງານເຮົາອອກມາສົມບູນແບບ ປາສະຈາກບັນຫາ. ແຕ່ວ່າຄັນຈະທຽບກັບແຮງງານຄົນນີ້ ຖືວ່າຄົນລະເລື່ອງເລີຍ. ລົດຂຸດນີ້ຈະຕອບໂຈດເລີຍ ທີ່ວ່າລາຍໄດ້ນີ້ດີກວ່າເກົ່າຂຶ້ນວ່າຊັ້ນຊະ ລະດັບສີ່ຫ້າເທົ່າ. ຄັນຈະທຽບກັບງານປະຈຳ ສຽງຕອບຮັບຈາກລູກຄ້າກໍຖືວ່າດີ ລູກຄ້າກໍໝັ້ນໃຈ. ລົດຂຸດຄູໂບຕ້າຄັນທີ່ຖືກໃຈ.